ໃນວັນທີ 19 ມິຖຸນາ 2026 ວິທະຍາໄລລາວທອບ ຮ່ວມກັບບໍລິສັດ ຊີພີ ອອລລາວ ໄດ້ຈັດພິທີລົງນາມບົດບັນທຶກຄວາມເຂົ້າໃຈ ວ່າດ້ວຍການຮ່ວມມືທາງດ້ານວິຊາການ ເຊັ່ນ ການນຳສົ່ງນັກສຶກສາລົງຝຶກງານ, ການຫາວຽກເຮັດງານທຳລະຫວ່າງຮຽນ ແລະ ຈົບແລ້ວຂອງນັກສຶກສາ, ໂດຍການລົງນາມລະຫວ່າງທ່ານ ພັນທະວິໄລ ນວນຫຸ່ນ ຜູ້ອຳນວຍການວິທະຍາໄລລາວທອບ ແລະ ທ່ານນາງ ສົມຍາ ລັດສະໝີ ຜູ້ອຳນວຍການບໍລິສັດ ຊີພີ ອອລລາວ ເຊິ່ງມີພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ການຮ່ວມມືໃນຄັ້ງນີ້ມີເປົ້າໝາຍຫຼັກໃນການສົ່ງເສີມໃຫ້ນັກສຶກສາໄດ້ລົງພາກປະຕິບັດຕົວຈິງ ໂດຍການນຳສົ່ງນັກສຶກສາເຂົ້າຝຶກງານ, ການຊອກຫາວຽກເຮັດງານທຳໃນລະຫວ່າງການສຶກສາ ແລະ ພາຍຫຼັງສຳເລັດການສຶກສາ. ເຊິ່ງການຮ່ວມມືດັ່ງກ່າວແມ່ນຕັ້ງຢູ່ບົນຫຼັກການທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ຮ່ວມກັນຮັບໃຊ້ສັງຄົມ, ໂດຍວິທະຍາໄລລາວທອບຈະເປັນຜູ້ສະໜອງຂໍ້ມູນ ແລະ ເປັນທີ່ປຶກສາດ້ານວິຊາການ, ພ້ອມທັງຄັດເລືອກນັກສຶກສາຕາມຄວາມສະໝັກໃຈ ເພື່ອເຂົ້າຮ່ວມໂຄງການຝຶກງານຢູ່ຮ້ານສະດວກຊື້ຂອງ ຊີພີ ອອລລາວ ຈຳນວນຫົກຄົນຕໍ່ສົກຮຽນ, ເຊິ່ງຈະຄັດເລືອກມາຈາກພາກວິຊາບໍລິຫານ, ບັນຊີການເງິນ ຫຼື ສາຂາອື່ນໆທີ່ກ່ຽວຂ້ອງ. ນອກຈາກນີ້, ທາງວິທະຍາໄລຈະແຕ່ງຕັ້ງຜູ້ປະສານງານທີ່ມີປະສົບການເພື່ອຕິດຕາມ ແລະ ຮ່ວມກັນຈັດຕັ້ງປະຕິບັດການລົງຝຶກງານຢ່າງໃກ້ຊິດ. ທາງດ້ານບໍລິສັດ ຊີພີ ອອລລາວ ແມ່ນຈະໄດ້ນຳໃຊ້ຄວາມຮູ້, ຄວາມສາມາດ ແລະ ປະສົບການທາງວິຊາສະເພາະ ເພື່ອຖ່າຍທອດ ແລະ ສອນວຽກໃຫ້ແກ່ນັກສຶກສາ, ເພື່ອໃຫ້ນັກສຶກສາມີຄວາມຮູ້ເຂົ້າໃຈໃນພາກປະຕິບັດຕົວຈິງ ແລະ ສາມາດສຳເລັດການສຶກສາໄດ້ຕາມກຳນົດເວລາ. ພ້ອມກັນນັ້ນ, ທາງບໍລິສັດຍັງຮັບຜິດຊອບໃນການຈັດຫາສະຖານທີ່ຝຶກງານ, ສະໜອງອຸປະກອນ, ວັດຖຸດິບ ແລະ ອຸປະກອນປ້ອງກັນແຮງງານທີ່ຈຳເປັນໃຫ້ຕື່ມອີກ.